ບາຍດີ, ຂ້າພະເຈົ້າຊື່ ໄມຊົງຢ່າງ ສິງຫາປັນຍາ, ອາຍຸ 35 ປີ, ປັດຈຸບັນນີ້ຢູ່ບ້ານນາສ້ຽວ, ອາຊີບແມ່ນຂາຍເຄື່ອງປະດັບ. ແນນກໍແຕ່ງງານມາ 3 ປີ ແຕ່ວ່າບໍ່ມີລູກເນາະ, ແຕ່ກໍບໍ່ໄດ້ຊີຣຽສເລື່ອງມີລູກຫຼືບໍ່ມີລູກ ເພາະວ່າເຮົາມີສຸຂະພາບກ່ຽວກັບເຈັບທ້ອງປະຈຳເດືອນຊີ້ນະ, ເຮົາກຳລັງຊອກຫາ ບໍ່ວ່າຈະເປັນຢາ ບໍ່ວ່າສະໝຸນໄພຊີ້ ມາ ເພື່ອທີ່ຈະມາປົວຕົວເອງ, ແຕ່ວ່າກະເຂົາເວົ້າວ່າອັນໃດດີເຮົາກໍໄປໃຊ້ເບິດ, ບໍ່ວ່າຈະເປັນຢາ ຫຼືວ່າສະໝຸນໄພເນຍ ກໍໄປລອງຈົນເບິດ ຢູ່ກັບຄວາມເຈັບປວດຫັ້ນນະ. ອາການທີ່ວ່າເຈັບທ້ອງປະຈຳເດືອນນະ ທຸກຄົນກໍເປັນ ເຄີຍ ຖ້າໃຜແບບເຄີຍເຈັບທ້ອງປະຈຳເດືອນ ກໍໜ້າຈະເຂົ້າໃຈວ່າຄວາມທໍລະມານ ຄວາມເຈັບປວດມັນສ່ຳໃດເນາະ. ຄືອາການຂອງໄມນີ້ແມ່ນ ມື້ໃດທີ່ວ່າຮູ້ສຶກວ່າເຮົາຊິເຈັບທ້ອງປະຈຳເດືອນຊິມາຊີ້ນະເນາະ, ປະຈຳເດືອນຊິມາຫັ້ນນະ ມື້ນັ້ນແມ່ນຂາດການເລີຍ ບໍ່ໄປເຮັດວຽກ, ເພາະວ່າເຄີຍເທື່ອໜຶ່ງຫັ້ນນະ ເຈັບທ້ອງປະຈຳເດືອນແຮງ ຈົນວ່າມື້ນັ້ນໄປເຮັດວຽກແລ້ວ ເຂົາເຈົ້າຈົນຫາມເຂົ້າໂຮງໝໍ ຫາມໄປສົ່ງໂຮງໝໍເນາະ, ເພາະວ່າເຈັບແຮງ ແລ້ວກໍທໍລະມານຫຼາຍຈົນເປັນລົມຫັ້ນນະ. ຈົນກວ່າມາເຈີກັບອ້າຍຮັກເນາະ, ແນນກໍເຫັນລາວຂາຍຜະລິດຕະພັນໂຕນີ້ມາດົນວ່າປະມານ 4-5 ປີແລ້ວ, ລາວກໍຍັງໃຊ້ຄືເກົ່າ ແລະ ຍັງຂາຍຄືເກົ່າຫັ້ນນະ, ກໍເລີຍສົງໄສວ່າ ເອົ້າ ລາວຂາຍອີ່ຫຍັງວະ? ລາວຄືວ່າມັງຄຸດນີ້ດີແທ້, ເຮົາກໍຄວາມຄິດຕົວເອງດອກວ່າ ເອີ ມັງຄຸດດີປານນີ້ ເຮົາກໍໄປຊື້ມັງຄຸດຕາມທ້ອງຕະຫຼາດມາກິນຕົວະນະ. ແຕ່ວ່າຄວາມຈິງມັນບໍ່ແມ່ນແນວນັ້ນເນາະ, ເພາະວ່າຫຼັງຈາກທີ່ວ່າເພິ່ນແນະນຳມາແລ້ວ ທຳອິດກະຄິດວ່າຊິເອົາມາກິນເພື່ອປົວກະເພາະ ຫຼືປົວບາງຢ່າງ ຄືໄນຈະເປັນພູມແພ້ກະເພາະ ລິດສີດວງ ແລ້ວກະເຈັບທ້ອງປະຈຳເດືອນ ມີລູກຍາກຊີ້ນະ, ແລ້ວຄິດວ່າຈະປົວແຕ່ຢ່າງດຽວ ກໍຄືລິດສີດວງຊີ້ນະ, ແຕ່ວ່າມັນກະໄດ້ກວມລວມທັງເບິດເລີຍ. ຫຼັງຈາກໄດ້ໃຊ້ປະມານ ໃຊ້ເວລາ 4 ເດືອນເນາະ ທັງຜົວທັງເມຍ, ແລ້ວຕອນນີ້ກະຜູ້ທີສີ່ແລ້ວຕອນນີ້ນະ. ສຸດທ້າຍນີ້ໄນຂໍຝາກເຖິງຄົນທີ່ວ່າມີບັນຫາສຸຂະພາບ ຫຼືວ່າມີບຸດຍາກຊີ້ນະ, ກະບໍ່ຕ້ອງຄິດແບບຄິດຫຼາຍ, ເພາະວ່າຖ້າໃຜທີ່ຢູ່ໃກ້ສູນກໍສາມາດເຂົ້າມາປຶກສາໄດ້ເນາະ. ສິ່ງທີ່ໄນເວົ້າໄປທັງເບິດ ມັນຈະບໍ່ມີໃບຢືນຢັນຈາກແພດດອກວ່າຄວາມເຈັບປວດຫັ້ນມັນເຈັບສ່ຳໃດ, ແຕ່ວ່າຖ້າແມ່ນໃຜເຈັບກໍຈະຮູ້ສຶກເຖິງອາການນັ້ນເນາະ. ຂໍຝາກເຖິງໃຜທີ່ວ່າມີບັນຫາແບບນີ້ເນາະ ແລ້ວຍັງຊອກຫາອັນໃດມາກໍບໍ່ໄດ້ເນາະ. ສຸດທ້າຍນີ້ແມ່ນໃຜທີ່ວ່າຢາກໄດ້ຂໍ້ມູນເພີ່ມເຕີມ ກໍສາມາດເຂົ້າມາທີ່ສູນບ້ານສະພັງໝໍ້ໄດ້ເນາະ. ຂໍຂອບໃຈ.